ເວລາເຮົາລ້າງຈານມາ ແນ່ນອນວ່າຈານເຮົາປຽກເນາະ. ຫຼາຍຄົນມັກເອົາແພມາເຊັດ ຫຼັງຈາກນັ້ນຈຶ່ງເກັບໄວ້ໃນຕູ້ໃສ່ຖ້ວຍໃສ່ຈານແບບນີ້ເດີ. ແຕ່ວ່າມື້ນີ້ຂ້ອຍຊິພາມາເບິ່ງເນາະ ເວລາເຮົາລ້າງຈານມາແລ້ວນີ້ ຈານເຮົາປຽກໆຢູ່ ບໍ່ຈຳເປັນຕ້ອງເຊັດຕ້ອງຖູຫຍັງເລີຍເນາະ. ເຮົາເອົາເຂົ້າຕູ້ອົບຖ້ວຍຈານ ຂ້າເຊື້ອພ້ອມ ເວລາເອົາມາໃຊ້ງານນີ້ ຮູ້ສຶກວ່າອຸ່ນໃຈເນາະ ຂ້າເຊື້ອພະຍາດພ້ອມ ແລ້ວກໍຖ້ວຍຈານແຫ້ງ. ອັນນີ້ເປັນຕູ້ອົບຖ້ວຍຈານທີ່ໃຊ້ລັງສີແສງ UVC ຂ້າເຊື້ອ ແລ້ວກໍມີຄວາມຮ້ອນເປົ່າໃຫ້ຈານເຮົາແຫ້ງ ເອົາອອກມາໃຊ້ງານນີ້ ຂ້າເຊື້ອລຽບຮ້ອຍ ແລ້ວກໍຈານແຫ້ງອີກເນາະ. ດຽວພາມາເບິ່ງ ດຽວໃຫ້ມາເບິ່ງເຄື່ອງເລີຍ. ໂຕນີ້ແມ່ນເຄື່ອງທີ່ໃຊ້ປັກສຽບສາມຮູ ປັກສຽບຈະຢູ່ທາງດ້ານຫຼັງແບບນີ້ເນາະ. ນີ້ ມັນຈະມີຮູບ່ອນໄວ້ປັກສຽບ ເຫັນບໍ່? ປັກສຽບຢູ່ດ້ານຫຼັງນີ້ມີຮູມັນ ອັນນີ້ເກັບໄວ້ຊື່ໆເດີ. ມີຮູປັກສຽບແບບນີ້ນະ ເປັນລຸ້ນປະຕູດຽວ. ເບິ່ງດ້ານໃນເນາະ ລຸ້ນປະຕູດຽວ ແລະ ສາມາດໃຊ້ໄດ້ຢູ່ສີ່ທ່ານ. ດ້ານລຸ່ມສຸດແມ່ນຈານເນາະ ໜຶ່ງ ສອງ ສາມ ສີ່ ເຫັນບໍ່? ລຸ່ມສຸດຈະມີພະທາດເພື່ອວ່າຮັບນ້ຳເນາະ ເວລານ້ຳຈາກຖ້ວຍຈາກຈານເຮົາ ເວລາເຮົາລ້າງມາແລ້ວເຮົາເອົາມາໃສ່ເນາະ ມັນຢາດລົງມາກະຈຸໃນພະທາດນີ້. ໜຶ່ງ ສອງ ສາມ ສີ່ເນາະ ເປັນຖ້ວຍຈານ ຄົກ ສາກ ແລ້ວກະມີມີດ ສ້ອມ ອີ່ຫຍັງຕ່າງໆ ໄມ້ທູ່ ສາມາດເອົາເຂົ້າອົບໄດ້ເບິດເນາະ ຢູ່ນີ້ເນາະ. ເຮົາສາມາດເອົາເຂົ້າອົບໄດ້ເບິດເດີ. ບັດນີ້ວິທີການອົບແບບໃດ? ຫຼັງຈາກລ້າງຈານມາແລ້ວເນາະ ເອົາເຂົ້າມານີ້ແລ້ວ ເຂົ້າມານີ້ນະ ເຮົາລ້າງຈານເຂົ້າມາເດີ ເຮົາກະອັດເນາະ ເອົາຈານເຂົ້າແລ້ວເຮົາກະອັດ. ສຳລັບປັກສຽບນີ້ເປັນປັກສຽບສາມຮູ ຕ້ອງຊອກເອົາປັກສຽບແບບນີ້ເນາະ ທີ່ວ່າມັນເປັນສາມຮູ ຮູແປເດີ ສາມຮູ ຮູແປແບບນີ້ມາສຽບ ມັນຈຶ່ງເຂົ້າສຽບໃຫ້ແໜ້ນເນາະ ເພາະມັນເປັນມີສາຍດິນນຳ ສຽບສາມຮູ ສຽບໃຫ້ແໜ້ນໆແບບນີ້ເດ້ເນາະ. ຖ້າຜູ້ໃດບໍ່ມີກໍສາມາດທີ່ຈະສັ່ງໂຕນີ້ໄດ້ເນາະ ເປັນປັກສຽບສາມຮູ ແບບນີ້. ຫຼັງຈາກນັ້ນເຮົາກໍມາເບິ່ງຟັງຊັນຂອງມັນເລີຍ. ຟັງຊັນການເຮັດວຽກຂອງມັນມີຢູ່ຫົກຟັງຊັນເນາະ ຢູ່ນີ້ມັນເປັນພາສາຕ່າງປະເທດ ແຕ່ວ່າເຮົາກໍມີພາສາລາວຕິດອອກມາເປັນສະຕິກເກີຕິດຢູ່ທາງຂ້າງນີ້ໃຫ້ເບິ່ງເນາະ ແຕ່ລະປຸ່ມລະປຸ່ມແບບໃດ. ແນ່ນອນວ່າເວລາເຮົາໃຊ້ງານຕົວຈິງເນາະ ຖ້າຜູ້ໃດເຄີຍໃຊ້ເຄື່ອງໃຊ້ໄຟຟ້າ ເຮົາຈະເບິ່ງສັນຍະລັກເອົາກໍໄດ້ ເຫັນບໍ່? ມັນຈະເຫັນສັນຍະລັກປິດເປີດອີ່ຫຍັງຕ່າງໆຢູ່ນີ້ເນາະ. ໂຕທຳອິດແມ່ນປິດເປີດເດີ ໂຕຕໍ່ມາແມ່ນເປັນອໍໂຕ້ເນາະ ໂຕຕໍ່ມາແມ່ນເປັນເວລາເນາະ ເປັນຕັ້ງເວລາ ໂຕຕໍ່ມາແມ່ນຕັ້ງອຸນຫະພູມ ໂຕຕໍ່ມາແມ່ນຂ້າເຊື້ອເນາະ ໂຕນີ້ແມ່ນໃຊ້ຄວາມຮ້ອນ ໂຕນີ້ຈະເປັນໂຕລັອກ ແລະ ໂຕນີ້ເປັນໂຕປົດລັອກເນາະ. ບາງຄົນຍັງສັບສົນວ່າຄືຫຼາຍແທ້ຫົກຟັງຊັນ ເພາະວ່າຟັງຊັນມັນ ໂຕນີ້ເຂົາໃຫ້ມາເຕັມເນາະ. ວິທີການໃຊ້ງານງ່າຍໆເນາະ ຖ້າວ່າເຮົາໃຊ້ງານເລີ່ມແລກນີ້ ເຮົາໃຊ້ນີ້ເລີຍ ເປີດນີ້ ເປີດຫຼືປິດມັນຢູ່ປຸ່ມນີ້ເນາະ ປຸ່ມທຳອິດນີ້ເນາະ. ຫຼັງຈາກນັ້ນ ຖ້າວ່າເຮົາຢາກໃຊ້ງານງ່າຍໆ ໃຫ້ໃຊ້ລະບົບອໍໂຕ້ເລີຍກໍໄດ້ ກົດອໍໂຕ້ປຶບນີ້ຮະ ແລ້ວເຮົາກໍປະເລີຍເນາະ ເວລາມັນຈະດີດຂຶ້ນ ເຫັນບໍ່? ເດ້ ເລີ່ມທຳງານເລີຍ ເຮົາຈະເຫັນດອກໄຟລັງສີ UVC ຂຶ້ນມາເປັນແສງສີມ່ວງ ເຫັນແສງສີມ່ວງຢູ່ດ້ານໃນ ສະແດງວ່າລັງສີ UVC ມັນຂຶ້ນແລ້ວເນາະ ມັນພ້ອມທີ່ຈະຂ້າເຊື້ອຖ້ວຍຈານເຮົາຢູ່ດ້ານໃນເດີ. ແລ້ວມັນກໍມີຄວາມຮ້ອນພ້ອມ ມັນຈະລາຍງານຂຶ້ນຢູ່ນີ້ ເຫັນບໍ່? ລາຍງານຂຶ້ນຢູ່ນີ້ ມີຂ້າເຊື້ອ ມີຄວາມຮ້ອນ ມີເວລາ ມີອຸນຫະພູມ ມັນຕັ້ງໃຫ້ອໍໂຕ້ລຽບຮ້ອຍລະ. ອັນນີ້ແມ່ນລະບົບອໍໂຕ້ເນາະ. ເວລາເຄື່ອງເຮົາດຳເນີນໄປປະມານ 10 ວິເນາະ ໂຕນີ້ມັນຈະຂຶ້ນເປັນຮູບກະແຈແບບນີ້ໂລດເດີ ເປັນຮູບກະແຈຈຶ່ກແບບນີ້. ຫຼັງຈາກນັ້ນເຮົາກົດປຸ່ມອື່ນໆ ມັນຈະກົດບໍ່ໄດ້ເລີຍເດີ ກົດບໍ່ໄດ້ເລີຍ. ຍ້ອນຫຍັງ? ເພື່ອວ່າກັນເດັກນ້ອຍມາຫຼິ້ນເນາະ. ເວລາເດັກນ້ອຍມາຫຼິ້ນ ມາໃຊ້ກົດປຸ່ມອັນອື່ນອັນນີ້ນີ້ ມັນຈະລັອກໄວ້ຢູ່ນີ້ໃຫ້ເຮົາເດີ ມັນມີໂຕນີ້ນີ້. ຖ້າວ່າເຮົາຢາກມອດ ເຮົາຢາກມອດ ຫຼືວ່າຢາກປ່ຽນຟັງຊັນ ເຮັດແນວໃດ? ໃຫ້ມາກົດໂຕນີ້ເນາະ ໂຕມັນກະແຈປົດລັອກນີ້ ກົດຄ້າງໄວ້ແນວນີ້ເດ້ ມັນຈະເຂົ້າສູ່ໂໝດ ສາມາດປັບໄດ້ ປິດໄດ້ເນາະ. ອັນນີ້ແມ່ນໃຊ້ແບບອໍໂຕ້. ຖ້າຜູ້ໃດບໍ່ຢາກໃຊ້ແບບອໍໂຕ້ ບັດນີ້ຢາກໃຊ້ແບບຂ້າເຊື້ອກຳນົດເອງ ເຮົາກໍກົດນີ້ ເປີດເນາະ. ຫຼັງຈາກນັ້ນເຮົາກໍກົດໃສ່ຂ້າເຊື້ອເນາະ. ຫຼັງຈາກນັ້ນເຮົາກໍກົດໃສ່ໂຕນີ້ ອຸນຫະພູມນີ້ເດ້ ມັນຈະມີອຸນຫະພູມ ແລ້ວສາມາດເປີດ ປັບໄດ້ ບັດນີ້ຫັ້ນເນາະ ປັບອຸນຫະພູມ. ອຸນຫະພູມແມ່ນຢູ່ລຸ່ມນີ້ເນາະ ສູງສຸດແມ່ນ 125 ອົງສາ ຕ່ຳສຸດ 160 ເນາະ. ໂຕນີ້ແມ່ນເວລາ ເວລານີ້ມັນຈະມີ 30 ນາທີ 45 60 90 120 ແລ້ວເຮົາກໍກົດອີກ ມັນຈະໝູນວຽນມາ ເຫັນບໍ່ 30 ນາທີນະ. ນີ້ ເຄື່ອງມັນກໍເລີ່ມທຳງານ ອີກບໍ່ດົນໂຕນີ້ມັນກໍຈະຂຶ້ນເນາະ. ເພື່ອຫຍັງ? ເພື່ອລັອກໃຫ້ເຮົາບໍ່ໃຫ້ເດັກນ້ອຍມາຫຼິ້ນ. ເບິ່ງເດີ ເດ້ ມັນຂຶ້ນແລ້ວເນາະ. ບາດນີ້ໂຕອື່ນກົດບໍ່ໄດ້ເລີຍ ເວລາໂຕນີ້ຂຶ້ນແລ້ວ. ຖ້າເຮົາຢາກປົດລັອກອີກ ຢາກໃຊ້ຟັງຊັນອື່ນ ເຮົາກໍກົດໂຕນີ້ຄ້າງໄວ້ ຕຶດ ເດ້ ປິດໄດ້. ບາດນີ້ເຮົາບໍ່ຢາກຂ້າເຊື້ອ ບາດນີ້ເຮົາຢາກອົບຖ້ວຍຈານເຮົາໃຫ້ແຫ້ງຊື່ໆເນາະ. ເຮົາຢາກເລັ່ງລັດອົບຖ້ວຍຈານໃຫ້ແຫ້ງ ແມ່ນໃຊ້ແຕ່ລະບົບຄວາມຮ້ອນໄດ້ ໃຊ້ແບບນີ້ເນາະ. ປຶດນີ້ ຕຶດນີ້ ຫຼັງຈາກນັ້ນເຮົາກໍມາໃສ່ຄວາມຮ້ອນນີ້ເລີຍ ຕຶດນີ້ ເຫັນບໍ່? ປັບເວລາໄດ້ຕາມໃຈ ປັບເວລາໄດ້ເນາະ 30 ນາທີບໍ່ ປັບຄວາມຮ້ອນໄດ້ ເອົາ 60 ອົງສາ 70 ເທົ່າໃດກໍໄດ້ ກົດຂຶ້ນ. ຫຼັງຈາກນັ້ນເຮົາກໍປະໃຫ້ເຄື່ອງມັນເຮັດວຽກ ຈັກໜ້ອຍມັນເຕັ້ນໂຕນີ້ຂຶ້ນ ເຫັນບໍ່? ເວລາເຄື່ອງເຮັດວຽກ ເຮົາຈະເຫັນດອກໄຟມັນແລ່ນຍົບຍິບຍົບຍິບແບບນີ້ເນາະ ໄຟມັນແລ່ນ ໜ້ອຍໂຕນີ້ເຕັ້ນຂຶ້ນ ເດ້ ຖືວ່າເຄື່ອງເຮັດປົກກະຕິເນາະ ເຮັດວຽກປົກກະຕິແລ້ວບາດນີ້. ບາດນີ້ຟັງຊັນສຸດທ້າຍບາດນີ້ເນາະ ເຮົາຢາກໃຫ້ຕູ້ຂອງເຮົານີ້ເຮັດວຽກຕະຫຼອດ 24 ຊົ່ວໂມງເນາະ ໃຫ້ມັນເປີດເອງ ແລ້ວກໍຂ້າເຊື້ອເອງ ອີ່ຫຍັງຕ່າງໆຫັ້ນ ມັນມີວິທີເນາະ ມີວິທີເຮັດແບບນີ້. ດຽວປົດລັອກກ່ອນ ປົດລັອກກ່ອນເນາະ ໝົດກ່ອນ. ເຮົາຈະເປີດເນາະ ຫຼັງຈາກນັ້ນເຮົາກະເຂົ້າມາໃສ່ລະບົບແບບນີ້. ອັນນີ້ເປັນໂຕລັອກເປີດ 24 ຊົ່ວໂມງ ເຮົາຈະເຫັນນະ ຂຶ້ນໜ້າຈໍມັນເລີຍວ່າ 24H 24 ຊົ່ວໂມງເນາະ. ເຄື່ອງມັນຈະທຳງານອັດຕະໂນມັດ 24 ຊົ່ວໂມງ. ເວລາມັນອົບແລ້ວ ມັນກະມອດເນາະ ມອດປະມານ 10 ນາທີ 20 ນາທີ ມັນກະອໍໂຕ້ຂຶ້ນມາອີກໃໝ່ ອົບໃຫ້ເຮົາຕະຫຼອດ ເຢັນຮ້ອນ ເຢັນຮ້ອນຕະຫຼອດແບບນີ້ເນາະ. ຖ້າຜູ້ໃດໃຊ້ງານ 24 ຊົ່ວໂມງຈະເປັນແບບນີ້ ເຫັນບໍ່? ອຸນຫະພູມທີ່ມັນກຳນົດໃຫ້ອໍໂຕ້ແມ່ນ 43 ອົງສາເຊ ເຫັນບໍ່? ມີລວມທັງຂ້າເຊື້ອພ້ອມ ມີທັງອຸນຫະພູມ ມີທັງເວລາ ແລ້ວກໍມີທັງຄວາມຮ້ອນເນາະ ຢູ່ນຳກັນນີ້ ມັນເຊັດໃຫ້ເຮົາເລີຍນະ. ຖ້າເຮົາຢາກປ່ຽນລະບົບຄືເກົ່າ ກົດໂຕນີ້ ປົດລັອກກ່ອນ ຫຼັງຈາກນັ້ນກະປ່ຽນລະບົບໄດ້ເນາະ ປິດເດ້. ເວລາເຮົາອົບຖ້ວຍຈານ ອົບແລ້ວລຽບຮ້ອຍເນາະ ໃຫ້ປະໄວ້ປະມານ 20 ນາທີຈຶ່ງເອົາອອກເດີ ເພາະວ່າມັນຈະຮ້ອນເນາະ ຖ້າວ່າເຮົາໃຊ້ອຸນຫະພູມສູງເດ້ ແມ່ນເອົາອອກທາງໃນນີ້ຮ້ອນເນາະ ເຫັນບໍ່? ລັງສີ UVC ເວລາເຮົາປິດດອກໄຟລັງສີແລ້ວ ຈະບໍ່ມີຜົນສະທ້ອນຫຍັງ ບໍ່ມີຜົນກະທົບຫຍັງຕໍ່ສຸຂະພາບຂອງຄົນເຮົາເນາະ. ແຕ່ເວລາທີ່ເປີດລັງສີ UVC ຢູ່ ຫ້າມເປີດຝາ ຫ້າມເອົາມືເຂົ້າໄປ. ດອກໄຟມີສາມດອກ ອັນນີ້ເປັນດອກໄຟຂ້າເຊື້ອໂດຍລັງສີ UVC ເນາະ. ແສງ UVC ເປັນລັງສີທີ່ອັນຕະລາຍ ຖ້າວ່າຖືກຜິວໜັງ ມີໂອກາດຈະເຮັດໃຫ້ເກີດເປັນມະເຮັງຜິວໜັງໄດ້. ແຕ່ວ່າເຮົາປິດແລ້ວບໍ່ມີຜົນສະທ້ອນຫຍັງເນາະ. ຖ້າວ່າບໍ່ປິດແມ່ນມີຄວາມເປັນອັນຕະລາຍ. ຕອນເຮົາປິດແລ້ວເຮົາຈັ່ງເອົາເຄື່ອງອອກ ປະປະມານ 20 ນາທີ ເຄື່ອງເຮົາເຢັນແລ້ວເຮົາຈັ່ງເອົາອອກເນາະ. ຫຼືວ່າຜູ້ໃດໃຊ້ອຸນຫະພູມຕ່ຳ ແມ່ນສາມາດເປີດຝາເອົາອອກໄດ້ເລີຍ ຂໍພຽງແຕ່ວ່າເຮົາຈັບເອົາອອກໄດ້ແບບນີ້ເນາະ. ອຸນຫະພູມປະມານ 60 70 ນີ້ເອົາອອກໄດ້ເດີ. ອັນນີ້ແມ່ນວິທີການນຳໃຊ້ງານຕູ້ອົບຖ້ວຍຈານຂະໜາດນ້ອຍເນາະ. ອັນນີ້ຂະໜາດ 128 ລິດ.